ສະບາຍດີທ່ານຜູ້ຊົມ, ພົບກັບພວກເຮົາສອງຄົນອີກແລ້ວເນາະ ກັບລາຍການນານາສາລະສຸຂະພາບກັບຜະລິດຕະພັນເມຕາເນາະ. ແນ່ນອນທ່ານຜູ້ຊົມ, ເຈີພວກເຮົາສອງຄົນແບບນີ້ ພວກເຮົາຈະມາໂອ້ລົມກັນ ຈະເອົາຂໍ້ມູນດີໆກ່ຽວກັບພະຍາດມາພ້ອມດ້ວຍຕົວຊ່ວຍດີໆ ກໍຄືຜະລິດຕະພັນເມຕານີ້ເອງເນາະ. ສຳລັບມື້ນີ້ພວກເຮົາຈະເອົາພະຍາດຕົວນີ້ກັນເລີຍທ່ານຜູ້ຊົມ, ພະຍາດທາລາຊີເມຍນັ້ນເອງ, ຊຶ່ງວ່າບ້ານເຮົາເອີ້ນກໍຄືພະຍາດປ້າງກິນເລືອດເນາະ. ສະນັ້ນເພື່ອບໍ່ໃຫ້ເປັນການເສຍເວລາ, ເຮົາຈະມາໂອ້ມາລົມກັນເລີຍ. ຢາກໃຫ້ອ້າຍນັດໄດ້ໂອ້ໄດ້ລົມກັນຕື່ມກ່ຽວກັບຄຳວ່າທາລາຊີເມຍເນາະ, ຊຶ່ງວ່າມັນເປັນມາແນວໃດ? ເຈົ້າ. ມັນມີຈັກຮູບແບບ, ມັນມີຈັກຊະນິດ ແລະກະມັນສາມາດຕິດຕໍ່ກັນໄດ້ທາງໃດແດ່? ເຈົ້າ. ເນາະ, ຊີ້ແຈງໃຫ້ກັບທ່ານຜູ້ຊົມກັນເລີຍເນາະ. ເຈົ້າ. ສຳລັບພະຍາດທາລາຊີເມຍເນາະ ທີ່ບ້ານເຮົານີ້ເອີ້ນວ່າປ້າງກິນເລືອດ. ເຈົ້າ. ຄືທາລາຊີເມຍຊິມີສອງຢ່າງ. ເຈົ້າ. ຊິມີແບບເບຕາກັບແບບອັລຟາ. ເຈົ້າ. ແບບເບຕາ ຊິເສຍຊີວິດຕັ້ງແຕ່ຢູ່ໃນທ້ອງ, ຕັ້ງແຕ່ຖືພາຢູ່, ບໍ່ມີໂອກາດໄດ້ເກີດ ບໍ່ມີໂອກາດໄດ້ກຳເນີດມາ. ເຈົ້າ. ຊິບໍ່ມີໂອກາດມາລືມຕາເບິ່ງໂລກເນາະ, ເສຍຊີວິດເລີຍ. ແລ້ວກໍແບບທີ່ມີບັນຫາ ທີ່ອອກມາແລ້ວມີບັນຫາ ໃຊ້ຊີວິດມີບັນຫາ ຄືວ່າແບບອັລຟາ. ເຈົ້າ. ແບບອັລຟາເນາະ, ແບບອັລຟານີ້ ເວລາອອກມານີ້ ຄືວ່າອາການນີ້ແລ້ວແຕ່ວ່າຜູ້ໃດຊິໄປເປັນຢູ່ຊ່ວງໃດ. ເຈົ້າ. ມັນຊິໄປຮຸນແຮງຊ່ວງໃດເນາະ. ຄືວ່າສາເຫດເກີດຈາກຫຍັງ? ເກີດຈາກວ່າໄຂກະດູກ. ເຈົ້າ. ເນາະ, ໄຂກະດູກຜະລິດເມັດເລືອດແດງບໍ່ໄດ້ມາດຕະຖານ. ເຈົ້າ. ເມັດເລືອດແດງທີ່ຜະລິດອອກມາສຳລັບຄົນທົ່ວໄປ, ຄົນທີ່ບໍ່ເປັນພະຍາດທາລາຊີເມຍ ຫຼື ປ້າງກິນເລືອດນີ້, ເມັດເລືອດແດງຄືຈັ່ງໝູ່ເຮົາເຈົ້າຂ້ອຍນີ້ ຊິມີອາຍຸປະມານ 4 ເດືອນ. ກໍຄືປົກກະຕິແມ່ນບໍ່? ໃນຮ່າງກາຍຂອງເຮົາມີອາຍຸ 4 ເດືອນຈັ່ງຊິແຕກ. ອໍ 4 ເດືອນຈັ່ງຊິແຕກ. ແຕກແລ້ວກໍຈະມີການຟື້ນຟູໃໝ່. ເຈົ້າ, ກໍຄືແຕກຢູ່ທຸກມື້ແຫຼະ, ແຕກຢູ່ທຸກມື້ ກໍເພີ່ມໃໝ່ທຸກມື້, ແຕກທຸກມື້. ແຕ່ວ່າຖ້ານັບໄລຍະເວລາເມັດເລືອດແດງ, ເມັດເລືອດແດງໂຕໜຶ່ງນີ້ ເຊວໜຶ່ງນີ້ ໃຊ້ໄລຍະເວລາປະມານ 4 ເດືອນ. ອໍ ເຈົ້າ. ກໍຈັ່ງແຕກ. ແຕ່ວ່າຂອງທ່ານ ຫຼື ຂອງຄົນທີ່ມີບັນຫາກ່ຽວກັບພະຍາດທາລາຊີເມຍນີ້ ເຈົ້າ ຊິບໍ່ຄືກັນ. ບາງຄົນອາດຊິ 2 ເດືອນແຕກ. ເຈົ້າ. ອາການກໍຊິບໍ່ຮຸນແຮງ. ເຈົ້າ. ອາທິດໜຶ່ງແຕກ ອັນນີ້ກໍຊິຮຸນແຮງເນາະ, ບໍ່ກີ່ມື້ກໍແຕກ ຊິຮຸນແຮງ ກໍຊິຕ້ອງໃສ່ເລືອດດູໆຫັ້ນນະ. ເຈົ້າ. ແຕ່ວ່າອາການຊິສັງເກດຄືວ່າ ໜຶ່ງ ຄືວ່າໂຕເພິ່ນຊິຊີດ. ຄືແບບເຫຼືອງເລີຍແມ່ນບໍ່? ໂຕຊິຊີດ ສີເຫຼືອງ ເຫຼືອງ ອໍ ບໍ່ມີເຫື່ອ ບໍ່ມີແຮງ ບໍ່ມີຊີວິດຊີວາຫັ້ນນະ. ເຈົ້າ. ຕາລີໂຕນ. ສຳລັບທ່ານ ຫຼື ຄົນທີ່ເປັນອາການໜັກໆ ການໜັກໆນີ້ ທ້ອງເພິ່ນຊິໃຫຍ່ ທ້ອງຊິປ່ອງອອກມາ ແລ້ວກະພໍມີອາການທ້ອງໃຫຍ່ນີ້ ແລ້ວກະແຂນຂາເພິ່ນຊິລີບ. ເຈົ້າ. ເອົາ ເປັນຫຍັງທ້ອງຄືໃຫຍ່ບາດນີ້? ທ້ອງໃຫຍ່ເພາະວ່າເມັດເລືອດແດງເພິ່ນແຕກໄວ, ຕັບກັບມ້າມກໍຊ່ອຍກັນສ້າງເມັດເລືອດ ສ້າງ ເຮັດວຽກຫຼາຍ ກໍເລີຍໃຫຍ່ ເລີຍໃຫຍ່ຂຶ້ນມາ ຄືທ້ອງເພິ່ນກໍເລີຍໃຫຍ່ບາດນີ້. ເຈົ້າ. ເນາະ ທ້ອງໃຫຍ່ແລ້ວບໍ່ພໍ ຂະໜາດເພິ່ນເຮັດວຽກໜັກປານນັ້ນຍັງບໍ່ພໍຢູ່ຫັ້ນນະ, ແຂນຂາກໍຊິລີບ ຊິນ້ອຍ. ເຈົ້າ. ແລະຊິການຈະເລີນເຕີບໂຕເພິ່ນນີ້ຊິບໍ່ທັນໝູ່. ເຈົ້າ. ເດັກນ້ອຍໄວດຽວກັນເຂົ້າໄປຮອດໃສເພິ່ນນີ້ຊິບໍ່ທັນໝູ່ເນາະ, ແຂນຂາລີບ ແລ້ວກໍດັງເພິ່ນນີ້ ດັງນີ້ຊິຍຸບເຂົ້າມາໝ່ອງດັງ ໂໜກແກ້ມນີ້ຊິໃຫຍ່ຂຶ້ນມາ. ໂອ້. ໂຕຊີດເຫຼືອງ. ບໍ່ເຊື່ອຂ້າພະເຈົ້າ ອີ່ພໍ່ອີ່ແມ່ ຫຼືວ່າທ່ານທີ່ກຳລັງຊົມລາຍການຢູ່ທຸກມື້ນີ້ ອາດຊິເຄີຍເຫັນເດັກນ້ອຍທີ່ມີອາການແບບນັ້ນ. ຄືແບບວ່າເປັນແບບນັ້ນແລ້ວ ຫຼາຍໆຄົນອາດຊິວ່າບໍ່ໄດ້ເປັນຫຍັງແມ່ນບໍ່? ແຕ່ທີ່ຈິງເພິ່ນປ່ວຍເປັນພະຍາດໂຕນີ້ເດີ ທ່ານຜູ້ຊົມ. ເຈົ້າ. ແລ້ວກໍທີ່ສຳຄັນກໍຄືວ່າ ບາງຄົນບາງທ່ານທີ່ເປັນໜັກໆ ຕ້ອງໄປໃສ່ເລືອດທຸກເດືອນ ຫຼືບາງທ່ານເດືອນໜຶ່ງສອງຖົງ, ບາງຄົນບາງທ່ານເດືອນໜຶ່ງ 2 ເດືອນຖົງໜຶ່ງ, ປີໜຶ່ງສອງຖົງກໍມີ. ເຈົ້າ. ແລ້ວແຕ່ຄວາມຮຸນແຮງ. ແຕ່ວ່າທີ່ສຳຄັນກໍຄືວ່າ ເພິ່ນຊິອາຍຸບໍ່ຍືນ ຊິບໍ່ເກີນ 40 ປີ. ເຈົ້າ. ກໍຊິເສຍຊີວິດໄປ. ແລະທີ່ສຳຄັນກໍຄືວ່າ ກ່ອນທີ່ຊິເສຍຊີວິດນີ້ ເພິ່ນຊິໄດ້ຮັບຄວາມທົນທຸກທໍລະມານຢ່າງແສນສາຫັດ. ເຈົ້າ. ເປັນຫຍັງຈັ່ງວ່າຈັ່ງຊັ້ນ? ໜຶ່ງກໍຄືວ່າ ຖ້າເປັນຜູ້ຊາຍ ເຮັດວຽກບໍ່ໄດ້. ໂຕຊີດໆຈ່ອຍໆ ແມ່ນ ເຫຼືອງໆ ທ່ຽວໄປແຕ່ໂຮງໝໍ. ເຈົ້າ. ແມ່ນຜູ້ໃດຊິຢາກໄປເອົາເປັນຜົວ? ເຈົ້າ ແມ່ນ. ເອົາໄປກໍເຮັດວຽກບໍ່ໄດ້ ເສຍແຕ່ເງິນປົວ ຄ່າຮັກສາ ອາຍຸກໍຢູ່ໄດ້ບໍ່ດົນ ມີລູກກໍບໍ່ໄດ້ພ້ອມ. ເຈົ້າ. ເນາະ ຫຼືຖ້າເປັນຜູ້ຍິງຄືກັນ ກໍໂຕຊີດໆຈ່ອຍໆເຫຼືອງໆ ກໍບໍ່ມີຜູ້ໃດຢາກເອົາໄປເຮັດລູກເຮັດເມຍຄືກັນເນາະ ເພາະລູກອອກມາມັນກໍເປັນພັນທຸກຳ ມັນກໍຕໍ່ໄປຄືກັນ. ເຈົ້າ. ເພາະສະນັ້ນ ຄົນທີ່ເປັນພະຍາດນີ້ຄືຄ້າຍກັບວ່າເປັນໂລກເວນໂລກກຳ ພະຍາດເວນພະຍາດກຳ ເກີດມາເພື່ອໃຊ້ກຳຄັກໆ. ແມ່ນ. ຕາລີໂຕນເນາະ. ແມ່ນແລ້ວ. ຕາລີໂຕນ. ເພາະສະນັ້ນກໍຄືວ່າ ເຮັດຈັ່ງໃດບາດນີ້ ຈັ່ງຊິບໍ່ໃຫ້ມີທາຍາດ ຫຼືວ່າລູກເຕົ້າເກີດອອກມາເປັນແນວນີ້? ເຈົ້າ. ຂໍ້ແລກເລີຍ ຜົວກັບເມຍ ຫຼືກຳລັງຊິສ້າງຄອບຄົວໃໝ່ ຊິແຕ່ງງານກັນ ໄປກວດເລືອດຊະກ່ອນ. ເຈົ້າ. ເພາະວ່າທ່ານທີ່ເປັນພາຫະນີ້ຊິບໍ່ມີອາການ. ເຈົ້າ. ໜ້າຕາຄືຈັ່ງໝູ່ເຮົາເຈົ້າຂ້ອຍປົກກະຕິ. ອາການບໍ່ອອກແຮງ ເປັນແຄ່ພາຫະ. ຖ້າພາຫະ ເຈົ້າກໍເປັນພາຫະ ຂ້ອຍກໍເປັນພາຫະ ມາແຕ່ງງານກັນ ລູກອອກມາສີ່ຄົນ ຊິລອດຢູ່ຄົນໜຶ່ງ. ເນາະ. ລອດຢູ່ຄົນດຽວ ໂຊກດີຢູ່ຄົນດຽວ. ເຈົ້າ. ແຕ່ວ່າບໍ່ຮູ້ວ່າເປັນໃຜ. ເຈົ້າ. ສີ່ຄົນໂຊກດີຄົນໜຶ່ງ ອີກສອງຄົນຊິເປັນພາຫະຄືກັນກັບພໍ່ກັບແມ່. ອີກຄົນໜຶ່ງຊິເປັນທາລັດຊີເມຍ. ເຈົ້າ. ຢ່າງຮຸນແຮງ. ເພາະນັ້ນສອງຄົນນີ້ ຖ້າອອກໄປ ບໍ່ກວດອີກ ໄປມີລູກມີເຕົ້າກໍແຕກໄປອີກ. ກໍຄືສາມາດວ່າເປັນໄດ້ ໄປອີກ ມີຄວາມສ່ຽງ. ເຈົ້າ. ນັ້ນຄືຖ້າຜົວກັບເມຍຕ່າງຄົນຕ່າງເປັນພາຫະ ຖ້າບໍ່ກວດເລືອດກ່ອນເນາະ. ເຈົ້າ. ຈາກນັ້ນ ຖ້າເກີດວ່າເປັນຜູ້ໜຶ່ງ ຜົວອາດຊິເປັນພາຫະ ເມຍອາດຊິບໍ່ເປັນ. ເຈົ້າ. ແຕ່ງງານກັນ ອອກມາສີ່ຄົນຄືກັນ ແຕ່ວ່າສອງຄົນຊິເປັນພາຫະ. ຊິບໍ່ສະແດງອາການອອກ. ເຈົ້າ. ນີ້ຄືຄວາມໜ້າກົວຂອງມັນ. ເພາະສະນັ້ນນີ້ ເຖິງບອກວ່າ ຖ້າເຮົາມີເຊື້ອສາຍລາຍລ່ອງມາແຕ່ພໍ່ແຕ່ແມ່ແຕ່ຫຍັງນີ້ ມີຄົນເປັນແນວນີ້ ຢ່າຖືເບົາໄປກວດເລືອດ. ເຈົ້າ. ຫຼືຖ້າເຈົ້າຊິແຕ່ງງານເດີ ຜູ້ໃດຊິອອກເຮືອນນີ້ ຊິແຕ່ງງານນີ້ ສອງຄົນເຈົ້າໄປຕວດເລືອດຊະກ່ອນ ເນາະ ເພື່ອປ້ອງກັນ ຕວດເລືອດຊະກ່ອນ ໄວ້ແມ່ນບໍ່? ເຈົ້າ. ເວລາລູກອອກມາ ຊິໄດ້ບໍ່ມານັ່ງນ້ຳຕາຍ້ອຍລິໂຕນລູກເຈົ້າຂອງວ່າ ແມ່ນ ໂອ້ຍ ແມ່ນ ເກີດມາໃສ່ເວນໃສ່ກຳເນາະ. ລູກລຳບາກບໍ່ພໍ ໂຕເອງ ພໍ່ກັບແມ່ນີ້ ແຮງເຈັບກວ່າລູກອີກເດ້. ເຈົ້າ ແມ່ນ. ລູກເກີດມາບໍ່ສົມບູນຄືໝູ່ເພິ່ນເນາະ ໄປໂຮງຮຽນກໍໄປໄດ້ບໍ່ຄືໝູ່ເພິ່ນ ເຕີບໄດ້ໃຫຍ່ມາກໍ ໂອ້ ໂຊຊິໃຫຍ່ກໍບໍ່ມີຄົນຢາກເອົາໄປເປັນລູກເປັນຜົວອີກເດ້. ເຈົ້າ. ແຕ່ວ່າທຸກມື້ນີ້ ທ່ານທີ່ກຳລັງມີບັນຫາຢູ່ນີ້ ມີທາງອອກ ເນາະ. ຜະລິດຕະພັນເມຕາເອັມ ເປັນຜະລິດຕະພັນທີ່ເຮັດຂຶ້ນມາເພື່ອທີ່ຊິຊ່ອຍທ່ານທີ່ເປັນພະຍາດຮ້າຍ ທີ່ໃນປັດຈຸບັນນີ້ສ່ວນຫຼາຍກໍຄືບໍ່ທັນໄດ້ມີທາງອອກ. ເຈົ້າ. ແຕ່ວ່າທາງນັ້ນທາງນີ້ກໍຊິບໍ່ເວົ້າຫຼາຍ ເອົາ ດຽວຊິມີຕົວຢ່າງໃຫ້ເບິ່ງ ເນາະ. ກໍຄືພວກເຮົາໄດ້ມີກໍລະນີທີ່ວ່າລູກຄ້າທີ່ເພິ່ນໄດ້ປ່ວຍເປັນພະຍາດທາລັດຊີເມຍນີ້ແຫຼະເນາະ ຫຼືວ່າ ເຈົ້າ ປາງກິນເລືອດນີ້ແຫຼະເນາະ ຊຶ່ງວ່າອາຍຸເພິ່ນຍັງນ້ອຍກັນເລີຍອ້າຍເນາະ. ເຈົ້າ ເຈົ້າ. ພຽງແຕ່ 4 ປີເທົ່ານັ້ນທ່ານຜູ້ຊົມເນາະ ຊຶ່ງວ່າທີມງານຂອງເຮົາໄດ້ລົງໄປຢ້ຽມຢາມຖາມຂ່າວຄອບຄົວຂອງນ້ອງທັນວາ. ເຈົ້າ. ເນາະ ຊຶ່ງວ່າພໍ່ແມ່ຂອງເພິ່ນເນາະ ໄດ້ໃຫ້ຂໍ້ມູນມາ ກໍຄືເພິ່ນຢູ່ທີ່ແຂວງຈຳປາສັກ ເມືອງມຸນລະປະໂມກນັ້ນເອງ ໄດ້ລົງໄປຮອດພຸ້ນແລ້ວ ໄປຮອດບ້ານຮອດເຮືອນກັນເລີຍ ແລະ ໄດ້ເຫັນນ້ອງທັນວາເນາະ ຈາກແຕ່ກ່ອນທີ່ວ່າ ກ່ອນໜ້າທີ່ເພິ່ນຈະມາເຈີກັບຜະລິດຕະພັນເມຕາຂອງເຮົານີ້ເນາະ ອາການຂອງນ້ອງທັນວານັ້ນເນາະ ມີອາການເລີ່ມຕົ້ນທີ່ວ່າສະແດງອອກເຫັນກະຕັ້ງແຕ່ອາຍຸ 2 ປີ ທ່ານຜູ້ຊົມ. ອາການທຳອິດກໍຄືພໍ່ເພິ່ນໄດ້ບອກເນາະວ່າ ເຈົ້າ ເປັນໄຂ້ ເປັນໄຂ້ ເຈົ້າ ແລ້ວກະຕາລອຍແບບໂຕເຫຼືອງມາກ່ອນເລີຍ ເຈົ້າ ແລ້ວອາການທີ່ສະແດງອອກໃຫ້ເຫັນແຈ້ງໆ ກໍຄືເພິ່ນຈະເມື່ອຍງ່າຍ ເຈົ້າ ເນາະ ຕົນໂຕນີ້ຈ່ອຍເຫຼືອງແບບນີ້ເນາະ ແລ້ວໄປໂຮງໝໍທຳອິດກະ ໝໍກໍແນະນຳໃຫ້ໄປໃສ່ເລືອດ. ຜົນກວດອອກມາຂອງທ່ານໝໍກໍຄືເປັນທາລາຊີເມຍເນາະ ຈົນວ່າໄດ້ມາເຈີກັບຜະລິດຕະພັນເມຕາເອັມ. ສ່ວນວ່າຂໍ້ມູນລາຍລະອຽດຈະເປັນແບບໃດ ຕອນນີ້ທີມງານພວກເຮົາໄດ້ກຽມຂໍ້ມູນໄວ້ໃຫ້ແລ້ວເນາະ. ເອົາເປັນວ່າຕອນນີ້ເຮົາໄປຮັບຊົມກັນເລີຍທ່ານຜູ້ຊົມ. ບໍ່ເຊື່ອກໍຕ້ອງເຊື່ອ ເລື່ອງເລົ່າຄວາມປະທັບໃຈຈາກຜູ້ຊົມໃຊ້ຜະລິດຕະພັນເມຕາເອັມ. ທ່ານຜູ້ຊົມ ຕອນນີ້ຂ້າພະເຈົ້າກໍໄດ້ຢູ່ກັບຄອບຄົວຂອງນ້ອງທັນວາ ກໍຊຶ່ງເພິ່ນໄດ້ມີບັນຫາກ່ຽວກັບພະຍາດທາລາຊີເມຍເນາະ ຊຶ່ງເພິ່ນກໍໄດ້ໃຫ້ເລືອດມາແລ້ວປະມານຫົກຖົງເນາະ. ຕອນນີ້ເພິ່ນອາຍຸເທົ່າໃດນ້ອງທັນວາ? 4 ປີ 4 ປີກັບ 8 ເດືອນ. ຄືຕອນທີ່ເພິ່ນເລີ່ມມີອາການສະແດງອອກນີ້ ຄືຕອນຊ່ວງອາຍຸເທົ່າໃດ? 2 ປີກັບ 6 ເດືອນ. 2 ປີ 6 ເດືອນ. ອາການທຳອິດໄຂ້ ມີອາການໄຂ້ ກໍໄຂ້ແບບວ່າເຫຼືອງນະ ເຫຼືອງ ຄິດວ່າເພິ່ນປົກກະຕິຂອງເດັກນ້ອຍບໍ່ ຢ້ານວ່າ ເຈົ້າ ຕາຊິເປັນລອຍໆ ແບບຄົນບໍ່ມີແຮງ. ບັດນີ້ເຮົາກໍເອົາໄປໂຮງໝໍເນາະ ເຈົ້າ ໂຮງໝໍແຂວງຈຳປາສັກຫັ້ນແຫຼະ ເຈົ້າ ກວດເລືອດ ເຂົາວ່າເລືອດຫຼຸດ ເລືອດຫຼຸດແລ້ວເຮົາໄດ້ໃສ່ເນາະ. ພາຍຫຼັງທີ່ໃສ່ເລືອດມາແລ້ວ ນ້ອງກັບມາໄຂ້ ໄຂ້ເພິ່ນ ເຮົາກໍໄປໂຮງໝໍ ແລ້ວກໍຂໍເມືອຝັ່ງໄທເນາະ ເຈົ້າ ຝັ່ງໄທກໍໄປກວດຄືເກົ່າ ກໍບອກວ່າທາລາຊີເມຍ ແຕ່ວ່າບໍ່ສາມາດກວດແນວອື່ນໄດ້ນະ ເພາະວ່າເລືອດເຮົາຕື່ມໃໝ່ມັນຍັງຫຼາຍເນາະ. ເຮົາກໍກັບມາອີກ ກັບມາໂຮງໝໍແຂວງອັນນີ້ ເພິ່ນແນະນຳວ່າໃຫ້ໄປໂຮງໝໍ 150 ຕຽງ ເພາະວ່ານ້ອງໄຂ້ເລີຍເນາະ ຢ້ານວ່າລາວຄິດວ່າລາວຊິເປັນມະເຮັງອີ່ຫຍັງ. ແຕ່ວ່າໄປກວດຫາກໍບໍ່ເຫັນເນາະ ເຊື້ອມະເຮັງ. ບາດນີ້ເພິ່ນກໍເອົາເລືອດໃຫ້ໄປກວດຢູ່ໄທຄືເກົ່າ ແຕ່ວ່າເຮົາກໍໃຊ້ມູນຄ່າແພງແດ່. ກວດມາມື້ນີ້ເພິ່ນກໍປະມານເດືອນໜຶ່ງ ເພິ່ນກໍໂທມາບອກເຮົາວ່າ ທັນວານີ້ເປັນ ເມັດເລືອດແດງແຕກ. ວິທີຮັກສາກໍຄືມີແຕ່ຕື່ມເລືອດຢ່າງດຽວເນາະ. ໄລຍະຢູ່ໄດ້ຂອງລາວ ເລືອດໜຶ່ງຖົງສາມາດຢູ່ໄດ້ 2 ຫາ 3 ເດືອນ. ເປັນພະຍາດຮ້າຍ ເອີ້ນວ່າມັນກະຮູ້ສຶກເມື່ອຍ ວ່າຊັ້ນຊະ. ມັນສາມາດເປັນແບບນີ້ນະ ໃຫ້ນ້ອງເຂົາຍັງບໍ່ເປັນ ກໍສູ້ຊີວິດແຫຼະ ສູ້ຊີວິດ ສູ້ເພື່ອນ້ອງວ່າຊັ້ນຊະ. ເຈົ້າ. ເວລາເມື່ອຍມາ ເບິດເລືອດມາ ເຮົາກໍຕ້ອງຈຳເປັນໄດ້ພາໄປຕື່ມ. ເຈົ້າ. ມັນເອີ້ນວ່າອີ່ໂຕນນະ ຄັນຊິວ່າເນາະ. ອີ່ໂຕນ. ບາງເທື່ອກໍໄປໂຊກດີກໍໄປສູນກໍໄດ້ເລືອດ ໂຊກບໍ່ດີກໍໄປນັ່ງຖ້ານອນຖ້າ. ໂອ້ ເຮົາເປີດໂທລະທັດ ເຈົ້າ ເຫັນລາຍການ ບາດນີ້ເຮົາກໍເບິ່ງສັບພະຄຸນຂອງເມຕາເອັມເຮົາ ມັນກໍມີຫຼາຍອັນວ່າຊັ້ນຊະ. ເອີ້ນແມ່ເພິ່ນນີ້ລຸກຂຶ້ນມາເບິ່ງລາຍການໂຕນີ້ ໂອ້ ວ່າມັນເປັນທາລາຊີເມຍນີ້ ມັນມີຢູ່ໃນນີ້ ເຂົາວ່າເມັດເລືອດອີ່ຫຍັງມັນຕ່າງໆນະ. ກໍບໍ່ໄດ້ຕັດສິນໃຈດົນ ມາເບິ່ງເຫັນປັບກໍສົນໃຈ ແລ້ວກໍເອົາເບີໄວ້ກ່ອນເນາະ ບໍ່ທັນໄດ້ໂທ. ເຈົ້າ. ໄປຫ້ອງການປະມານ 9 ໂມງ ເຮົາກໍໂທຕົງເລີຍວ່າເຮົາສົນໃຈໂຕນີ້ແຫຼະ ຜະລິດຕະພັນ ກໍເລີຍເອົາມາລອງເບິ່ງແດ່ ຄັນຊິວ່າເນາະ ລອງກິນເບິ່ງຊຸດແລກ ເປັນຈັ່ງໃດກໍເປັນວ່າຊັ້ນ ລອງເບິ່ງກ່ອນ. ກິນຊຸດແລກກໍໄດ້ປະມານ 5 ວັນນີ້ແຫຼະ ຮູ້ສຶກວ່ານ້ອງນີ້ຕຶງຕັງ ແຂງແຮງວ່າຊັ້ນຊະ. ແຂງແຮງ. ພາຍຫຼັງທີ່ກິນທຳອິດເນາະ ມືລາວຫຼອນ ເຮົາເບິ່ງໜ້າຕາ ເຈົ້າ ຜົມນີ້ມັນຊິເປັນຫຍິກໆເດ້ ເວລາເລືອດຊິເບິດນີ້ ຜົມມັນໂລນ ໂອ້ ເປັນໝອງ ເປັນໝອງ. ກິນເຂົ້າໄປກໍຄືວ່າເຮົາເບິ່ງສີຜິວມັນກໍຊິຕ່າງເນາະ ມີເລືອດ ມີເລືອດຂຶ້ນມາ ໜ້າສີດຳ ນ້ຳໜັກຂຶ້ນ ນ້ຳໜັກຂຶ້ນ ໂປ່ງໆ ໂອ້ ຄິ້ວແຕ່ກ່ອນນີ້ມັນຊິບໍ່ລຳປານໃດ. ດີແລ້ວ ດີແລ້ວ. ມີແຕ່ນອນ ໄປໂຮງຮຽນນີ້ຫຼາຍແຕ່ຕອນເຊົ້າ ນອນລະເມື່ອຍເນາະ. ໂອ້ ນີ້ລະ ພັກຜ່ອນ ມາກິນຢາໂຕນີ້ລະໄປໄດ້ທັງເຊົ້າທັງແລງ ສະບາຍ ໄປເລີຍ ແບບປົກກະຕິ. ຂໍຝາກເຖິງທ່ານຜູ້ຊົມເນາະ ທຸກທ່ານເນາະ ທີ່ວ່າມີບັນຫາທີ່ເປັນຄືທັນວານີ້ເນາະ ຢາກໃຫ້ລອງເບິ່ງເນາະ ລອງຕັດສິນໃຈໃຊ້ຜະລິດຕະພັນເມຕາເອັມນີ້ເນາະ. ເອີ້ນວ່າຕາມທີ່ຂ້າພະເຈົ້າໃຊ້ມານີ້ກໍຄືວ່າເຫັນຜົນແນ່ເນາະ. ຢາກໃຫ້ທ່ານຜູ້ຊົມແຕ່ລະທ່ານຫັ້ນລອງໃຊ້ເນາະ ຜະລິດຕະພັນເມຕາເອັມເນາະ. ບໍ່ເຊື່ອກໍຕ້ອງເຊື່ອເນາະ. ສົນໃຈຕິດຕໍ່ສອບຖາມ ຫຼື ສັ່ງຊື້ຜະລິດຕະພັນໄດ້ທີ່ 02098294228.